ໃຫ້ມັນໜັກແໜ້ນ. ຂໍໃຫ້ເຂົ້າໃຈວ່າແມ່ນນັກກົດໝາຍຂອງລະບົບໃໝ່ເດ້, ນັກກົດໝາຍຂອງພັກ, ນັກກົດໝາຍຂອງລັດ, ລັດອັນນີ້ ພັກອັນນີ້ແມ່ນຂອງປະຊາຊົນ. ຍ້ອນແນວນັ້ນ ຄຸນສົມບັດອັນນີ້ຕ້ອງສັດຊື່ບໍລິສຸດ ແລະ ຮັບໃຊ້ປະຊາຊົນ. ຢ່າສຸຄິດວ່າໄດ້ປະກາສະນີຍະບັດອັນນີ້ແລ້ວ ຊິໄປສວຍໃຊ້ ໄປນາບຂູ່ປະຊາຊົນນະ ໄປຈຳກັດປະຊາຊົນ. ອັນນີ້ບໍ່ໄດ້ ເພາະວ່າກົດໝາຍຂອງພວກເຮົາແມ່ນກົດໝາຍຮັບໃຊ້ປະຊາຊົນ. ກົດໝາຍຫ້າມສິ່ງທີ່ມັນຈະເປັນຜົນເສຍຫາຍແກ່ປະຊາຊົນ. ສະນັ້ນ ນັກກົດໝາຍນີ້ຕ້ອງຮູ້ໃຊ້ກົດໝາຍອັນນີ້ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ປະຊາຊົນທຳມາຫາກິນ, ຫາກບໍ່ແມ່ນໄປສ້າງຄວາມຫຍຸ້ງເຫຍື້ອງ ລຳບາກກາກຳໃຫ້ແກ່ປະຊາຊົນ, ບໍ່ແມ່ນແນວນັ້ນ. ອັນນີ້ແມ່ນວ່າຂໍໃຫ້ພວກນ້ອງເຂົ້າໃຈແທ້ໆ ໂຕນີ້ນະ. ສະຫຼຸບລວມແລ້ວ ມີຄຸນສົມບັດທີ່ດີທີ່ສຸດ, ສ້າງສິ່ງຊຸກຍູ້ທີ່ຖືກຕ້ອງເພື່ອກະທຳ, ເພື່ອປະພຶດ, ເພື່ອເຮັດໜ້າທີ່. ຄັນນ້ອງໄດ້ຈື່ອັນນີ້ ແລະ ກໍເຮັດໄດ້ຄືແນວນີ້ ເຊື່ອວ່າເຕີບໃຫຍ່ແລ້ວລະ. ອັນນີ້ແມ່ນດ້ານທີໜຶ່ງ. ດ້ານທີສອງ ຂໍໃຫ້ຢ່າສຸພໍໃຈຕໍ່ຄວາມຮູ້ທີ່ອາຈານຊົງໄມ້ສົ່ງໃຫ້ນີ້ 5 ປີ. ຄວາມຮູ້ຂອງອາຈານຊົງໄມ້ນີ້ມັນລ້າຫຼັງແລ້ວ, ເວົ້າຊື່ເປັນອັນນັ້ນ. ມັນແມ່ນຄວາມຮູ້ທີ່ເຂົາຮຽນມາ ເຂົາໃຊ້ມາແລ້ວ ແລ້ວຈຶ່ງມາສອນ, ຍັງບໍ່ທັນແມ່ນອັນໃໝ່. ຍ້ອນອັນນັ້ນ ຂໍໃຫ້ນັກສຶກສາກົດໝາຍທຸກຄົນຕ້ອງຊອກຮູ້ ຮ່ຳຮຽນຕື່ມອີກໄດ໋. ແລະ ຄວາມຮູ້ທີ່ອາຈານຊົງໄມ້ສົ່ງໃຫ້ນີ້ ແມ່ນຄວາມຮູ້ຢູ່ໃນລະດັບປະລິນຍາຕີ, ຍັງປະລິນຍາໂທ, ຍັງປະລິນຍາເອກ, ຍັງສາດສະດາຈານອີກເດ້. ຂ້າພະເຈົ້າເວົ້າວ່າລ້າຫຼັງນີ້ ກໍຂໍຢ່າສຸຕີຄວາມໝາຍແນວອື່ນນະ. ຂ້າພະເຈົ້າຢາກເວົ້າວ່າ ຄວາມຮູ້ທີ່ຮຽນມານີ້ ມັນແມ່ນຄວາມຮູ້ທີ່ພວກເຮົາໄດ້ສະສົມມາແລ້ວ, ຄຸນຄ່ານີ້ດີທີ່ສຸດ. ແຕ່ວ່າທຽບໃສ່ກາລະເທສະມັນໄດ້ກາຍໄປ, ຂໍໃຫ້ເຂົ້າໃຈໄດ້ເທົ່ານັ້ນເດີ. ຈາກນັ້ນວ່າ ໂອ້ຍ ອາຈານໃຫຍ່ ສາດສະດາຈານມາເວົ້າວ່າຄວາມຮູ້ເຮົາຮຽນມາມັນລ້າຫຼັງແລ້ວ ໄປແນວອື່ນ ບໍ່ແມ່ນ. ຂ້າພະເຈົ້າຢາກທຽບໃສ່ກາລະເທສະ, ທຽບໃສ່ໄລຍະເວລາ. ດັ່ງນັ້ນ ພວກນ້ອງຕ້ອງໄດ້ບຸກບືນ. ເວລານັ້ນແມ່ນຮຽນ ສອນຮຽນວິທີ ສອນວິທີຮຽນ ຫຼັກການ ແລະ ວິທີສອນວິທີຮຽນ ຈື່ອັນສຳຄັນສຳຄັນ ແລ້ວໄປທົດລອງສອນນີ້ກໍບໍ່ແມ່ນງ່າຍປານໃດ ກໍສັ່ນທົດໆນະ. ແຕ່ສອນໄປສອນມາແລ້ວກໍເລີຍກາຍເປັນຜູ້ທີ່ສອນໄດ້ດີສົມຄວນເນາະ, ກໍບໍ່ແມ່ນຍ້ອງຕົວເອງດອກ ເພາະວ່າແມ່ນພະຍາຍາມຝຶກ. ໜຶ່ງແມ່ນຝຶກຕາມວິຊາຫຼັກ ຫຼັກການຄູ ວິທີຄູທີ່ໄດ້ສອນ ວິທະຍາໄລກົດໝາຍທັງສາມພາກ ກໍຄືທຸກທ່ານ ທຸກພາກສ່ວນ ຕົ້ນແມ່ນຍຸຕິທຳສອງແຂວງ ໄຊຍະບູລີ ຫຼວງພະບາງ ທີ່ມາຮ່ວມໃນປີນີ້. ຂໍໃຫ້ພວກສະຫາຍມີສຸຂະພາບແຂງແຮງ ສືບຕໍ່ນຳພາພາລະກິດເນາະ ປົກປັກຮັກສາ ແລະ ສ້າງສາຂອງແຂວງຂອງຕົນ ມີຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ຂໍອວຍໄຊພອນໃຫ້ຜູ້ອຳນວຍການວິທະຍາໄລທັງສາມພາກ ພ້ອມດ້ວຍຄູອາຈານ ມີສຸຂະພະລັງເຂັ້ມແຂງ ອາຍຸໝັ້ນຍືນ ສອນດີຮຽນເກັ່ງ ແລ້ວກໍຝຶກຝົນຫຼໍ່ຫຼອມ ໄດ້ນຳມາຍົດເປັນສາດສະດາຈານ ເປັນຮອງສາດສະດາຈານຕື່ມອີກໄດ໋. ແລ້ວກໍກ່ອນອື່ນໝົດນີ້ມີລະດັບປະລິນຍາໂທ ປະລິນຍາເອກຕື່ມ ເປັນອັນນີ້ແຫຼະ. ຂໍອວຍໄຊພອນໃຫ້ພວກນ້ອງນັກສຶກສາໝົດທຸກຄົນ ຢ່າສູ່ໃຈຮ້ອນເດີ ໃຈຮ້ອນຫຼາຍກໍບໍ່ດີເນາະ. ຄ່ອຍກະຄ່ອຍກຽມ ແລ້ວຈັ່ງຄ່ອຍກັບເມືອແຕ່ລະແຂວງ. ຈຳນວນໜຶ່ງນີ້ຄືຊິຕິດເຢັນຢູ່ຫຼວງພະບາງນີ້ລະ ຕ້ອງເບິ່ງກໍໄດ້ເນາະ. ຈຳນວນໜຶ່ງນີ້ແຂວງອື່ນກໍຊິຕິດເຢັນຢູ່ນີ້. ຈຳນວນໜຶ່ງນີ້ແຂວງຫຼວງພະບາງກໍຊິໄປຕິດເຢັນໄປແຂວງອື່ນ ເປັນຈັ່ງຊັ້ນລະ. ຂ້າພະເຈົ້າໄປຫຼວງນ້ຳທາ ໄປອຸດົມໄຊ ກໍເຫັນວ່າຕິດກັນມາເນາະ. ມື້ວານນີ້ໄປຢູ່ ເຂົ້າຮ່ວມພິທີຢູ່ພະແນກຫັ້ນ ກໍເຫັນຄົນນ້ຳທາກໍມີ ໄຊຍະບູລີກໍມີ ບໍ່ແກ້ວກໍມີ ມາຢູ່ພະແນກຍຸຕິທຳແຂວງຫຼວງພະບາງ. ໄປແຂວງອຸດົມໄຊກໍເຫັນຢູ່ຈຳປາສັກນະ ຢູ່ນະຄອນຫຼວງມາຢູ່. ຖາມວ່າມາຢູ່ນີ້ເປັນຫຍັງຈຶ່ງຢູ່? ໂອ້ຍ ນ້ອງມາເອົາເມຍຢູ່ນີ້ນະ ເມຍລະແມ່ນຢູ່ພະແນກຍຸຕິທຳຫັ້ນ. ແນວນີ້ລະມັນກໍຢູ່ໄດ້ຈັ່ງຊີ້ນະ. ຈັ່ງຊັ້ນຂໍໃຫ້ພວກນ້ອງເນາະ ຢ່າສູ້ຮ້ອນສູ້ຮົນ ຂໍໃຫ້ກະກຽມມັນຄົບຊຸດ ລະເດີນທາງກັບເມືອຕະຫຼອດປອດໄພ ໄປຮອດໄປເຖິງເດີ. ມີສຸຂະພາບເຂັ້ມແຂງ ຮັບໃຊ້ອະນາຄົດປະເທດຊາດໄດ້ດີ. ຕໍ່ໄປເນາະ ກັບຄືນມາຮຽນປະລິນຍາໂທຢູ່ນີ້ອີກ ຫຼືວ່າຢູ່ພຸ້ນຄະນະນິຕິສາດ ລັດຖະສາດ ຫຼືວ່າໄປຮຽນຢູ່ຕ່າງປະເທດເນາະ ເປັນອັນນັ້ນແລ້ວເນາະ. ອັນນັ້ນການມີຄຳຄິດຄຳເຫັນກໍຊິມີແຕ່ເທົ່ານັ້ນ. ຫວັງວ່າອັນໃດສອດຄ່ອງ ອັນໃດເໝາະສົມ ແມ່ນໂຮງຮຽນຈະ ນຳໄປພິຈາລະນາ ໄປຜັນຂະຫຍາຍຕື່ມ ແລະ ອັນໃດມັນຍັງໄກຍັງຍາວ ຫຼື ອັນໃດມັນເວົ້າມັນບໍ່ສອດຄ່ອງປານໃດກໍຢ່າ ບໍ່ເອົາ ເປັນອັນນັ້ນແລ້ວເນາະ. ຄືຂ້າພະເຈົ້າເວົ້າຄວາມໜຶ່ງວ່າມັນຮຽນແລ້ວມັນຢາກລ້າລ້າງແລ້ວ ຄວາມຮູ້ສອນ ກໍປະຖິ້ມຄວາມອັນນັ້ນ ຢ່າສຸຖືນະ ຢ່າສຸຖື ເພາະວ່າຂ້າພະເຈົ້າຢາກທຽບໃສ່ກາລະເວລາຂອງຄວາມຮູ້ທີ່ສອນມານີ້ ມັນກາຍແລ້ວ ອັນນີ້ຢາກທຽບແນວນັ້ນເທົ່ານັ້ນ ຂໍໃຫ້ເຂົ້າໃຈແນວນັ້ນເນາະ. ຂໍຂອບໃຈ. ຮຽນບັນດາທ່ານແຂກທີ່ມີກຽດ, ຄູອາຈານ, ພໍ່ແມ່ຜູ້ປົກຄອງທີ່ນັບຖື ແລະ ນັກສຶກສາທີ່ຮັກແພງ. ທີ່ຜ່ານໄປນັ້ນແມ່ນການໃຫ້ຄຳໂອວາດຕັກເຕືອນຂອງທ່ານລັດຖະມົນຕີວ່າການກະຊວງຍຸຕິທຳ, ເຊິ່ງເປັນທິດຊີ້ນຳທີ່ມີຄຸນຄ່າອັນໃຫຍ່ຫຼວງໃຫ້ແກ່ຄູອາຈານ ແລະ ນັກສຶກສາຂອງພວກເຮົາ. ສະນັ້ນ ເພື່ອຈັດຕັ້ງຜັນຂະຫຍາຍຄຳໂອວາດ, ຄຳຕັກເຕືອນດັ່ງກ່າວນັ້ນໃຫ້ປາກົດຜົນສຳເລັດດ້ວຍຄຸນນະພາບສູງເນາະ, ໃນໂອກາດຕໍ່ໄປນີ້ ຂໍເຊີນຜູ້ຕາງໜ້ານັກສຶກສາຂຶ້ນມາຮັບເອົາຄຳໂອວາດຕັກເຕືອນຈາກຂັ້ນເທິງ. ຂໍຮຽນທ່ານສາດສະດາຈານ ດອກເຕີ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ ລັດຖະມົນຕີວ່າການກະຊວງຍຸຕິທຳ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ສາຍສະໝອນ ຄົມທະວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫຼວງພະບາງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານອາຈານ ສົມໝາຍ ສີອຸດົມພັນ ຜູ້ອຳນວຍການວິທະຍາໄລກົດໝາຍພາກເໜືອ ແຂວງຫຼວງພະບາງ, ບັນດາແຂກຜູ້ມີກຽດ ທັງທ່ານຍິງ ແລະ ທ່ານຊາຍ, ຄູອາຈານທີ່ນັບຖື ແລະ ສະແດງຄວາມຮັກແພງມາຍັງສະຫາຍນັກສຶກສາທັງໝົດ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ແກ່ນັກສຶກສາວິທະຍາໄລກົດໝາຍພາກເໜືອ ແຂວງຫຼວງພະບາງ ລຸ້ນທີ 5 ປີ 5 ຂຶ້ນຮັບຄຳໂອວາດຕັກເຕືອນຈາກທ່ານສາດສະດາຈານ ດອກເຕີ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ ລັດຖະມົນຕີວ່າການກະຊວງຍຸຕິທຳ. ກ່ຽວກັບຄຳໂອ້ລົມຂອງທ່ານທຸກວັນທຸກຕອນນັ້ນ ລ້ວນແລ້ວແຕ່ເປັນບົດຮຽນທີ່ມີຄວາມສຳຄັນ ແລະ ລ້ຳຄ່າຫຼາຍທີ່ສຸດ, ເຊິ່ງກາຍເປັນເຂັມຊີ້ທິດແນວທາງ ໃຫ້ສ່ອງໃສເໝືອນດັ່ງແສງທຽນຕໍ່ໄປໃນອະນາຄົດ ແລະ ທຸກບັນຫາທີ່ສຳຄັນ ແລະ ມີຄວາມໝາຍນັ້ນ, ພວກຂ້າພະເຈົ້ານັກສຶກສາທັງໝົດ ຂໍນ້ອມຮັບເອົາໄປໝູນໃຊ້ຜັນຂະຫຍາຍ ຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານຕົວຈິງ ຢູ່ພາຍໃນກົມກອງທ້ອງຖິ່ນຂອງຕົນເອງ ໃຫ້ເກີດດອກອອກຜົນຢ່າງສູງສຸດ. ທັງໝົດນັ້ນເປັນພາລະໜ້າທີ່ທີ່ສຳຄັນ ຈຳເປັນຢ່າງຍິ່ງ ໃນສະເພາະໜ້າທີ່ນັກສຶກສາພວກຂ້າພະເຈົ້າທັງໝົດ ຈະຕ້ອງໄດ້ເພີ່ມທະວີຄວາມສາມັກຄີ, ຍົກສູງຄວາມຮັບຜິດຊອບ ແລະ ເອົາໃຈໃສ່ຕັ້ງໜ້າຈັດຕັ້ງປະຕິບັດຕໍ່ໄປຢ່າງເຂັ້ມງວດ. ພວກຂ້າພະເຈົ້ານັກສຶກສາທັງໝົດຂໍປະຕິຍານຕົນວ່າ ໜຶ່ງ, ຍົກສູງແນວຄິດຫຼັກໝັ້ນ, ອຸ່ນອຽນທຸ່ນທ່ຽງ, ຍຶດຖືແນວທາງປ່ຽນແປງໃໝ່ຂອງພັກ, ລະບຽບກົດໝາຍຂອງລັດ, ຈຳແນກມິດສັດຕູໃຫ້ໄດ້ຢ່າງຈະແຈ້ງ. ສອງ, ສືບຕໍ່ນຳເອົາລະບຽບກົດໝາຍເວົ້າລວມ, ເວົ້າສະເພາະກໍຄືຄຳຊີ້ນຳຂອງທ່ານສາດສະດາຈານ ດອກເຕີ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ ລັດຖະມົນຕີວ່າການກະຊວງຍຸຕິທຳ ລົງເຜີຍແຜ່ ໂຄສະນາສູ່ຮາກຖານທ້ອງຖິ່ນ ເພື່ອຈຳກັດ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ຢູ່ພາຍໃນກົມກອງທ້ອງຖິ່ນຂອງຕົນໃຫ້ມີຄວາມສະຫງົບຮຽບຮ້ອຍ. ເວົ້າສະເພາະ ເວົ້າລວມ ກໍຄືສ້າງລັດໃຫ້ເປັນລັດແຫ່ງກົດໝາຍ. ສາມ, ເພີ່ມທະວີຄວາມດຸໝັ່ນຫ້າວຫັນ ສຶກສາຮ່ຳຮຽນ ແລະ ຈັດຕັ້ງຜັນຂະຫຍາຍກ່ຽວກັບບົດຮຽນ ປະສົບການທີ່ບັນດາຄູອາຈານໄດ້ຖ່າຍທອດສິດສອນ ເພື່ອປະກອບເຂົ້າໃນໜ້າທີ່ວຽກງານວິຊາສະເພາະທີ່ຕົນຮັບຜິດຊອບໃນຕໍ່ໜ້າ. ສີ່, ຈະຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງດ້ວຍຄວາມສັດຊື່ບໍລິສຸດ ໃຫ້ກາຍເປັນພົນລະເມືອງ ແລະ ເປັນແບບຢ່າງທີ່ດີໃນການດຳລົງຊີວິດຢູ່ໃນສັງຄົມສະໄໝໃໝ່ທີ່ສີວິໄລ ແລະ ຍຸຕິທຳ. ມາຮອດໂອກາດທ້າຍນີ້, ຂ້າພະເຈົ້າຕາງໜ້າໃຫ້ແກ່ນັກສຶກສາວິທະຍາໄລກົດໝາຍພາກເໜືອ ແຂວງຫຼວງພະບາງ ຮຸ່ນທີ 5 ປີ 5 ຂໍສະແດງຄວາມຂອບອົກຂອບໃຈມາຍັງທ່ານສາດສະດາຈານ ດອກເຕີ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ລັດຖະມົນຕີວ່າການກະຊວງຍຸຕິທຳ ທີ່ທ່ານໄດ້ສະຫຼະເວລາອັນລ້ຳຄ່າຂອງທ່ານເຂົ້າມາເປັນປະທານໃນພິທີມອບຮັບໃບປະກາສະນີຍະບັດໃນຄັ້ງນີ້. ອວຍໄຊໃຫ້ແກ່ທ່ານຈົ່ງມີສຸຂະພາບເຂັ້ມແຂງ, ຫ້າວຫັນໝັ້ນຍືນ, ຊີ້ນຳນຳພາໜ້າທີ່ວຽກງານຂອງຕົນທີ່ພັກ, ລັດ ແລະ ປະເທດຊາດມອບໝາຍໃຫ້ ຈົ່ງປະສົບຜົນສຳເລັດທຸກຢ່າງທຸກປະການ. ອວຍພອນໃຫ້ແກ່ທ່ານ ໄຊສະໝອນ ພົມທະວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງ ແຂວງຫຼວງພະບາງ ຈົ່ງມີສຸຂະພາບແຂງແຮງ, ຫ້າວຫັນໝັ້ນຍືນ, ສຳເລັດໜ້າທີ່ວຽກງານທຸກດ້ານ. ອີກເທື່ອໜຶ່ງ, ຂໍອວຍພອນໃຫ້ແກ່ທ່ານອາຈານ ສົມໝາຍ ສີອຸດົມພັນ ຜູ້ອຳນວຍການວິທະຍາໄລກົດໝາຍພາກເໜືອແຂວງຫຼວງພະບາງ, ບັນດາແຂກຜູ້ມີກຽດທັງທ່ານຍິງ ແລະ ທ່ານຊາຍ, ຄູອາຈານ ແລະ ສະຫາຍນັກສຶກສາທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນໃຫ້ເກີດຜົນສຳເລັດ ແລະ ໄດ້ຮັບມັກຜົນເປັນຢ່າງສູງ. ຂໍຂອບໃຈ. ບັນດາທ່ານແຂກທີ່ມີກຽດທັງຫຼາຍ, ເພື່ອສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຕໍ່ທ່ານລັດຖະມົນຕີວ່າການກະຊວງຍຸຕິທຳ ແລະ ທ່ານຮອງເຈົ້າແຂວງ ແຂວງຫຼວງພະບາງ ທີ່ໄດ້ສະຫຼະເວລາອັນມີຄຸນຄ່າເປັນກຽດເຂົ້າຮ່ວມໃນພິທີມອບຮັບປະກາສະນີຍະບັດໃນຄັ້ງນີ້, ວິທະຍາໄລກົດໝາຍພາກເໜືອຂໍມອບຂອງຂວັນເລັກໆນ້ອຍໆເນາະ ໃຫ້ແກ່ທ່ານທັງສອງ ເຊິ່ງເປັນກຽດມອບຂອງຂວັນໃນຄັ້ງນີ້. ຂໍຮຽນເຊີນທ່ານ ສົມໝາຍ ສີອຸດົມພັນ ອຳນວຍການວິທະຍາໄລກົດໝາຍພາກເໜືອ ຂຶ້ນມອບຂອງຂວັນ. ຂໍຮຽນເຊີນ. ຮຽນບັນດາທ່ານແຂກທີ່ມີກຽດ, ຄູອາຈານລົງແລ້ວ. ໃນໂອກາດນີ້ ພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂໍສະແດງຄວາມຂອບໃຈເປັນຢ່າງສູງຕໍ່ທ່ານສາດສະດາຈານ ດອກເຕີ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ ລັດຖະມົນຕີວ່າການກະຊວງຍຸຕິທຳ ແລະ ທ່ານ ສາຍສະໝອນ ຄົມທະວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫຼວງພະບາງ ທີ່ໄດ້ໃຫ້ກຽດເສຍສະຫຼະເວລາອັນມີຄຸນຄ່າມາຮ່ວມ ແລະ ຂໍອວຍພອນໃຫ້ທ່ານທັງສອງຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ, ເປັນຮົ່ມໂພຮົ່ມໄຊໃຫ້ແກ່ວິທະຍາໄລກົດໝາຍພາກເໜືອຂອງພວກເຮົາຕະຫຼອດໄປ. ຂໍສະແດງຄວາມຂອບໃຈມາຍັງບັນດາທ່ານແຂກທີ່ມີກຽດ, ຄູອາຈານ, ພໍ່ແມ່ຜູ້ປົກຄອງ, ນັກສຶກສາທີ່ໄດ້ສະຫຼະເວລາອັນມີຄຸນຄ່າຂອງທ່ານ ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ ແລະ ຂໍອວຍພອນໃຫ້ທຸກໆຄົນຈົ່ງມີສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍຂອບໃຈ. ຕໍ່ໄປນີ້ຂໍຮຽນເຊີນຄະນະປະທານ, ບັນດາທ່ານແຂກທີ່ມີກຽດ, ຄູອາຈານທຸກໆຄົນ ຖ່າຍຮູບຮ່ວມກັບນັກສຶກສາເພື່ອເປັນທີ່ລະນຶກ. ຂໍຮຽນເຊີນ.